ດ່ວນ! ເກີດເຫດການໄລ່ຈັບຄົນຂັບລົດເກັງ ກວດພົບເຄື່ອງຜິດກົດໝາຍ, ຢາບ້າ ແລະ ອາວຸດປືນ. ຕາມຜູ້ເຫັນເຫດການໄດ້ເລົ່າວ່າ ໃນເວລາປະມານ 11 ໂມງປາຍຕອນທ່ຽງຂອງວັນທີ 22 ກໍລະກົດ ປີ 2022 ກົງກັບມື້ນີ້ ສົດໆຮ້ອນໆ ໄດ້ມີລົດຄັນໜຶ່ງຂັບມາຈອດຢູ່ໜ້າຮ້ານອາຫານແຖວຫ້ວຍຫົງ, ຈອດລົດດົນຈົນຜິດປົກກະຕິ, ຄົນຢູ່ແຖວໃກ້ຄຽງເຂົ້າໄປສ່ອງເບິ່ງ ຈຶ່ງພົບເຫັນມີຄົນຫຼັບຢູ່ເບາະເບື້ອງຄົນຂັບ, ເລີຍຄິດວ່າ ອາດເກີດມີແນວບໍ່ດີກັບຜູ້ກ່ຽວ ຫຼື ຢ້ານເປັນການເສຍຊີວິດຄາລົດ, ຈຶ່ງໄດ້ໂທແຈ້ງກອງຫຼອນມາເບິ່ງ, ຈຶ່ງໄດ້ພົບກັບປືນສອງກະບອກຂັດແອວ. ກອງຫຼອນເລີຍໂທຫາໜ່ວຍເຄື່ອນໄຫວມາເອົາ, ແຕ່ຜູ້ກ່ຽວມີການຂັດຂືນ ແລະ ໄດ້ຂັບລົດໜີໄປເສັ້ນທາງດອນແດງ. ເຈົ້າໜ້າທີ່ຈຶ່ງໄລ່ນຳໄປຮອດສົ້ນຂົວດອນແດງ. ລົດຜູ້ກ່ຽວໄດ້ເສຍຫຼັກຕຳເຂົ້າຂອບທາງ ແລະ ໃນທີ່ສຸດເຈົ້າໜ້າທີ່ຈຶ່ງສາມາດຈັບໂຕໄດ້ ແລະ ໄດ້ກວດຄົ້ນລົດເບື້ອງຕົ້ນ ພົບມີສິ່ງຜິດກົດໝາຍ ແລະ ວັດຖຸທີ່ມີຄ່າຫຼາກຫຼາຍລາຍການ ເຊັ່ນ ຢາບ້າຈຳນວນຫຼາຍເມັດ, ອາວຸດປືນສອງກະບອກ, ມີດຄັດເຕີໜຶ່ງອັນ, ເງິນບາດຈຳນວນໜຶ່ງມັດ ແລະ ເງິນກີບຈຳນວນໜຶ່ງມັດ, ເຊິ່ງຍັງບໍ່ມີຂໍ້ມູນລາຍລະອຽດຂອງຈຳນວນເງິນດັ່ງກ່າວ, ສາຍຄໍຄຳໜຶ່ງເສັ້ນ ແລະ ປະຫຼັກແຂນຄຳໜຶ່ງເສັ້ນດ້ວຍກັນ. ມາຮອດນີ້ ວິດີໂອຂອງເຮົາກໍສິ້ນສຸດລົງແລ້ວ. ສຳລັບໃຜທີ່ມັກວິດີໂອນີ້ ກໍຢ່າລືມກົດໄລ ແລະ ກົດຕິດຕາມ ເພື່ອຈະບໍ່ພາດຂ່າວສານທີ່ໜ້າສົນໃຈໃນວິດີໂອຕໍ່ໄປ. ຂໍຂອບໃຈທີ່ຮັບຊົມ.